ແຂວງຫຼວງນ້ຳທາຕັ້ງຢູ່ທິດຕາເວັນຕົກສຽງເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນແຂວງໜຶ່ງທີ່ນອນຢູ່ໃນຂອບເຂດເສັ້ນທາງແລວເສດຖະກິດເໜືອໃຕ້, ເສັ້ນທາງ R3A, ມີຊາຍແດນຕິດກັບສາທາລະນະລັດປະຊາຊົນຈີນ ແລະ ປະເທດມຽນມາ, ມີເນື້ອທີ່ທັງໝົດ 9,391 ກິໂລຕາແມັດ, ໃນນັ້ນ 85 ສ່ວນຮ້ອຍເປັນເຂດພູດອຍ, ມີເນື້ອທີ່ປ່າໄມ້ປົກຫຸ້ມ 59 ສ່ວນຮ້ອຍຂອງເນື້ອທີ່ທັງໝົດ. ແຂວງຫຼວງນ້ຳທາມີຫ້າເມືອງ, 353 ບ້ານ, ໜຶ່ງເຂດເສດຖະກິດພິເສດ, ມີປະຊາກອນທັງໝົດ 202,380 ຄົນ, ຍິງ 102,153 ຄົນ, ປະກອບມີ 17 ຊົນເຜົ່າ. ສະເລ່ຍຄວາມໜາແໜ້ນຂອງພົນລະເມືອງແມ່ນ 20 ຄົນຕໍ່ 1 ກິໂລຕາແມັດ. ແຂວງຫຼວງນ້ຳທາໄດ້ຖືເອົາການທ່ອງທ່ຽວເປັນວຽກງານບຸລິມະສິດໜຶ່ງໃນການພັດທະນາເສດຖະກິດສັງຄົມ, ເພື່ອສ້າງວຽກເຮັດງານທຳຕິດພັນກັບການແກ້ໄຂຄວາມທຸກຍາກ. ເປັນແຂວງທີ່ມີຊັບພະຍາກອນທຳມະຊາດທີ່ອຸດົມສົມບູນ, ພູມອາກາດເອື້ອອຳນວຍ, ເຊິ່ງເໝາະສົມໃຫ້ແກ່ການຜະລິດກະສິກຳ ເຊັ່ນ ການປູກເຂົ້າ, ປູກພືດເປັນສິນຄ້າ ແລະ ການລ້ຽງສັດ, ໂດຍສະເພາະແມ່ນປ່າສະຫງວນແຫ່ງຊາດນ້ຳຫ້າ, ອຸທິຍານມໍລະດົກອາຊຽນ. ມີພາສາປາກເວົ້າ ແລະ ວັດທະນະທຳຫຼາຍເຜົ່າ, ມີດ່ານສາກົນ ແລະ ທ້ອງຖິ່ນ, ມີສະໜາມບິນ, ເສັ້ນທາງອະນຸພາກພື້ນ ແລະ ເສັ້ນທາງລົດໄຟລາວຈີນຜ່ານ. ມີສະຖານທີ່ທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ. ມີນະໂຍບາຍຂອງລັດຖະບານທີ່ສົ່ງເສີມການລົງທຶນຮູບແບບຕ່າງໆ, ເຊິ່ງເປັນເງື່ອນໄຂໃຫ້ແກ່ການຊຸກຍູ້ ແລະ ສົ່ງເສີມການທ່ອງທ່ຽວໃນປັດຈຸບັນກໍຄືອະນາຄົດ.